ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວເຊົ້າປະຈຳວັນຈັນ ວັນທີ 22 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພອນງານ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ຜົນຢ້ຽມ ໃນການນຳສະເໜີຂ່າວເຊົ້າໃນມື້ນີ້. ສະບາຍດີຕອນເຊົ້າ ສະບາຍດີຕອນເຊົ້າ ພອນງາ. ເຈົ້າ ເຊັ່ນເຄີຍທ່ານຜູ້ຊົມ, ຂ່າວເຊົ້າໃນມື້ນີ້ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທ່ານຜູ້ຊົມທີ່ເຄົາລົບ, ມາຮອດປັດຈຸບັນນີ້ ໃນຂອບເຂດທົ່ວປະເທດແມ່ນໄດ້ສຳເລັດການສ້າງຕັ້ງແລ້ວ ສຳລັບຕາແສງແມ່ນເກືອບ 400 ຕາແສງ, ເຊິ່ງກວມເອົາ 109 ເມືອງໃນນະຄອນຫຼວງວຽງຈັນ ແລະ 16 ແຂວງ ຫຼື ເທົ່າກັບ 60% ຂອງແຜນການທີ່ໄດ້ມີການກຳນົດເອົາໄວ້. ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ທ່ານ ວິໄລວັນ ບຸດດາຄຳ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ລາຍງານກ່ຽວກັບສະພາບການສ້າງຕັ້ງຕາແສງ, ເຊິ່ງທ່ານໄດ້ໃຫ້ຮູ້ວ່າ ອີງຕາມຂໍ້ຕົກລົງຂອງທ່ານນາຍົກລັດຖະມົນຕີ ໄດ້ກຳນົດໃຫ້ມີ 640 ຕາແສງໃນຂອບເຂດທົ່ວປະເທດ. ຜ່ານການຄົ້ນຄວ້າ ແລະ ຮັບຮອງຕົວຈິງຂອງອົງການປົກຄອງທ້ອງຖິ່ນໃນເບື້ອງຕົ້ນ ມີທັງໝົດ 617 ຕາແສງ. ຕໍ່ມາ ແຂວງຫຼວງພະບາງໄດ້ກຳນົດເພີ່ມຈາກ 48 ເປັນ 52 ຕາແສງ. ສະນັ້ນ ຈຳນວນຕາແສງໃນປັດຈຸບັນນີ້ມີທັງໝົດແມ່ນ 621 ຕາແສງໃນຂອບເຂດທົ່ວປະເທດ. ໄດ້ສຳເລັດການປະກາດສ້າງຕັ້ງໄປແລ້ວ 375 ຕາແສງ ຫຼື ປະມານ 60%, ກວມເອົາ 109 ເມືອງໃນນະຄອນຫຼວງວຽງຈັນ ແລະ 16 ແຂວງ. ໂດຍສະເລ່ຍເມືອງໜຶ່ງແມ່ນມີສີ່ຕາແສງ, ເມືອງທີ່ມີຈຳນວນຕາແສງໜ້ອຍທີ່ສຸດແມ່ນສອງຕາແສງ, ມີເມືອງທົ່ງມີໄຊ ແຂວງໄຊຍະບູລີ, ເມືອງວຽງຄຳ, ເມືອງແກ້ວອຸດົມ ແຂວງວຽງຈັນ, ເມືອງລ່ອງແຈ້ງ ແລະ ເມືອງຮົ່ມ ແຂວງໄຊສົມບູນ. ເມືອງທີ່ມີຈຳນວນຕາແສງຫຼາຍທີ່ສຸດແມ່ນເຈັດຕາແສງ ຄື ເມືອງຊຳເໜືອ ແຂວງຫົວພັນ ແລະ ເມືອງເຊໂປນ ແຂວງສະຫວັນນະເຂດ. ສະເລ່ຍແລ້ວຕາແສງໜຶ່ງ 11 ບ້ານ, ມີປະມານປະຊາກອນ 10,000 ກວ່າຄົນຕໍ່ຕາແສງ. ຄະນະຈັດຕັ້ງສູນກາງພັກ ສືບຕໍ່ສົມທົບກັບພາກສ່ວນກ່ຽວຂ້ອງຂອງລັດຖະບານ ເພື່ອຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕາແສງ ເພື່ອເປັນບ່ອນອີງໃຫ້ທ້ອງຖິ່ນໃນການອອກຂໍ້ຕົກລົງຕາມຂອບເຂດສິດຂອງຕົນທີ່ໄດ້ກຳນົດໄວ້. ສົມທົບກັບກະຊວງປ້ອງກັນຄວາມສະຫງົບ ເພື່ອຄົ້ນຄວ້າກ່ຽວກັບກຳລັງປ້ອງກັນຄວາມສະຫງົບຕາແສງ ໃຫ້ສອດຄ່ອງກັບທີ່ຕັ້ງ, ພາລະບົດບາດ, ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງຕາແສງ. ສົມທົບກັບກະຊວງການເງິນ ຄົ້ນຄວ້າກ່ຽວກັບເງິນອຸດໜູນພະນັກງານຊ່ວຍວຽກຕາແສງທີ່ບໍ່ແມ່ນລັດຖະກອນ ແລະ ເງິນອຸດໜູນໜ່ວຍພັກບ້ານ. ສືບຕໍ່ລົງຊຸກຍູ້ຕິດຕາມ ແລະ ແນະນຳອົງການປົກຄອງທ້ອງຖິ່ນໃນການຄົ້ນຄວ້າ, ກະກຽມສ້າງຕັ້ງຕາແສງໃນຂອບເຂດທົ່ວປະເທດ ແລະ ສູ້ຊົນປະກາດສ້າງຕັ້ງຕາແສງໃຫ້ສຳເລັດທັງໝົດ 621 ຕາແສງ ພາຍໃນກາງປີ 2027. ຕິດຕາມປະເມີນຜົນການເຄື່ອນໄຫວຂອງຕາແສງທີ່ໄດ້ເຄື່ອນໄຫວແລ້ວ, ການເຄື່ອນໄຫວຂອງຕາແສງທີ່ໄດ້ເຄື່ອນໄຫວແລ້ວ ເຊັ່ນ ຕາແສງຊ່າງມີໄຊຢູ່ນະຄອນຫຼວງວຽງຈັນ, ຕາແສງຢູ່ແຂວງໄຊສົມບູນ, ແຂວງຄຳມ່ວນ ແລະ ແຂວງຈຳປາສັກ. ຕິດຕາມຖອນຕາປະທັບຂອງບ້ານທີ່ເປັນການຈັດຕັ້ງຊຸມຊົນ. ສະຫຼຸບລາຍງານຂໍທິດຊີ້ນຳຈາກຂັ້ນເທິງເພື່ອຊາບ ແລະ ໃຫ້ທິດຊີ້ນຳ. ໂອກາດນີ້ ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ລາຍງານກ່ຽວກັບການຈັດຕັ້ງ ແລະ ເຄື່ອນໄຫວຂອງຕາແສງຊ່າງມີໄຊ ເຊິ່ງເປັນໜຶ່ງໃນຈຳນວນ 375 ຕາແສງທີ່ໄດ້ປະກາດໄປແລ້ວ. ຕາແສງຊ່າງມີໄຊມີ 24 ບ້ານ, ມີປະຊາກອນທັງໝົດເກືອບ 40,000 ຄົນ. ສຳນັກງານຕັ້ງຢູ່ບ້ານນາງົມໃໝ່ ເມືອງໄຊທານີ, ເຊິ່ງໄດ້ນຳໃຊ້ຕາປະທັບຕາແສງເຄື່ອນໄຫວ ເຊັນຢັ້ງຢືນເອກະສານຕ່າງໆ ໃຫ້ປະຊາຊົນແທນອົງການປົກຄອງບ້ານໃນເມື່ອກ່ອນ. ທິດທາງໃນຕໍ່ໜ້າກໍຖືວ່າຈະໄດ້ສືບຕໍ່ປັບປຸງການຈັດຕັ້ງຂອງຕາແສງເນາະ ເພື່ອໃຫ້ສອດຄ່ອງກັບຂໍ້ກຳນົດຂອງຄະນະເລຂາທິການສູນກາງພັກສະບັບເລກທີ 02 ແລ້ວກໍນຳພາເຂົາເຈົ້າຈັດຕັ້ງກອງປະຊຸມຄະນະຮາກຖານໃຫ້ສຳເລັດ. ສືບຕໍ່ຈັດຝຶກອົບຮົມການນຳໃຊ້ລະບົບອີເລັກໂທນິກອັນເປັນທັນສະໄໝໃຫ້ວ່ອງໄວ, ຮັບປະກັນຄວາມຍືນຍົງ ແລະ ຄວາມໂປ່ງໃສໃນການບໍລິການປະຊາຊົນ. ສາມ, ສືບຕໍ່ຊຸກຍູ້ນຳພາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງຕາແສງຊ່າງມີໄຊ ທີ່ໄດ້ກຳນົດໃນຫ້າວຽກຈຸດສຸມ 71 ໂຄງການນັ້ນ ໃຫ້ບັນລຸຕາມຄາດໝາຍ. ສືບຕໍ່ຍູ້ແຮງຕາແສງຊ່າງມີໄຊ ກ່ຽວກັບການອອກຂໍ້ຕົກລົງການເຄື່ອນໄຫວຂອງບ້ານ 24 ບ້ານ ທີ່ຂຶ້ນກັບຕາແສງ ໃຫ້ໄປຕາມພາລະບົດບາດ ແລະ ສິດໜ້າທີ່ທີ່ໄດ້ກຳນົດໃນນິຕິກຳໃຫ້ສຳເລັດ ແລະ ກໍຈະໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນ ເພື່ອເປັນບ່ອນອີງໃຫ້ແກ່ຕາແສງທີ່ຍັງເຫຼືອ ທີ່ພວກເຮົາຈະປະກາດສ້າງຕັ້ງໃຫ້ສຳເລັດຄົບ 33 ຕາແສງ ຢູ່ໃນເດືອນ 8 ນີ້ໃຫ້ສຳເລັດທົ່ວນະຄອນຫຼວງ. ສຳລັບ 270 ຕາແສງທີ່ຍັງບໍ່ທັນໄດ້ມີການປະກາດ ແມ່ນມີພະນັກງານຕາແສງເຂົ້າປະຈຳການເຄື່ອນໄຫວ ເພື່ອກະກຽມຄວາມພ້ອມດ້ານຕ່າງໆ ເປັນຕົ້ນແມ່ນການສ້ອມແປງອາຄານສະຖານທີ່ເຮັດວຽກ, ກະກຽມວັດຖຸອຸປະກອນຮັບໃຊ້, ລົງເຄື່ອນໄຫວເຮັດວຽກການເມືອງ, ແນວຄິດຢູ່ບ້ານ ແລະ ອື່ນໆ. ໃນວັນທີ 18 ມິຖຸນາ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດໄດ້ຈັດກອງປະຊຸມຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກອງປະຊຸມຄະນະຊີ້ນຳໂຄງການຮ່ວມມືກັບອົງການສະຫະປະຊາຊາດ ເພື່ອການພັດທະນາ UNDP ຄັ້ງທີ 1 ປະຈຳປີ 2026. ພາຍໃຕ້ການເປັນປະທານຮ່ວມຂອງທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານນາງ ມາຕິນ ເທີເທີ ຜູ້ຕາງໜ້າອົງການ UNDP ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີການເຂົ້າຮ່ວມຂອງບັນດາປະທານ ແລະ ຮອງປະທານຄະນະກຳມະການປົກຄອງແຂວງ, ຮອງລັດຖະມົນຕີກະຊວງກ່ຽວຂ້ອງ, ບັນດາທູຕານຸທູດ, ຜູ້ໃຫ້ທຶນ ແລະ ຄູ່ຮ່ວມພັດທະນາ. ທັງສອງກອງປະຊຸມໄດ້ຕີລາຄາຄືນການຈັດຕັ້ງປະຕິບັດວຽກງານການເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 6 ເດືອນຕົ້ນປີ ແລະ ກຳນົດທິດທາງແຜນການ 6 ເດືອນທ້າຍປີ 2026 ໂດຍຍົກໃຫ້ເຫັນສະພາບການລວມຂອງການຮ່ວມມືກັບພາກສ່ວນຕ່າງໆ, ການຄຸ້ມຄອງອົງການຈັດຕັ້ງປະຕິບັດງານເພື່ອມະນຸດສະທຳ ແລະ ບໍລິສັດກວດກູ້ລະເບີດບໍ່ທັນແຕກພາກເອກະຊົນ, ຄວາມຄືບໜ້າທີ່ພົ້ນເດັ່ນ, ບັນດາຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານຄຸ້ມຄອງ ແລະ ແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ. ໃນຕອນທ້າຍຂອງກອງປະຊຸມ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຕີລາຄາສູງຕໍ່ໝາກຜົນຂອງການຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີທີ່ຜ່ານມາ ແລະ ການເນັ້ນໜັກໃຫ້ທຸກພາກສ່ວນເອົາໃຈໃສ່ການຈັດຕັ້ງປະຕິບັດກິດຈະກຳຕາມແຜນການ 6 ເດືອນທ້າຍປີ 2026 ທີ່ໄດ້ຮັບຮອງໃຫ້ມີປະສິດທິພາບ ແລະ ປະສິດທິຜົນ, ໂດຍອີງໃສ່ຜົນການປະເມີນກາງສະໄໝຍຸດທະສາດຂະແໜງການລະເບີດບໍ່ທັນແຕກ, ເສັ້ນທາງກ້າວສູ່ຄວາມປອດໄພ 3 ແລະ ກໍມີທິດທາງຜັນຂະຫຍາຍ, ເຊິ່ງໃນນັ້ນລວມມີການເພີ່ມບຸລິມະສິດຕໍ່ການສ້າງສະຖຽນລະພາບ ແລະ ຄວາມໝັ້ນຄົງທາງດ້ານງົບປະມານຂອງຂະແໜງການລະເບີດບໍ່ທັນແຕກ, ໂດຍການສ້າງຍຸດທະສາດການເງິນ, ການລົງທຶນໄລຍະກາງ, ໄລຍະຍາວ, ລວມທັງສືບຕໍ່ເສີມສ້າງຄວາມເຂັ້ມແຂງໃນການປະສານງານລະຫວ່າງຂະແໜງການແກ້ໄຂບັນຫາລະເບີດບໍ່ທັນແຕກກັບຂະແໜງການພັດທະນາອື່ນໆ, ລວມທັງການສ້າງກົນໄກເພື່ອຮັບປະກັນຄວາມຍືນຍົງ ແລະ ການນຳໃຊ້ງົບປະມານໃຫ້ເກີດປະໂຫຍດສູງສຸດ. ນອກຈາກນັ້ນ, ທ່ານຍັງໄດ້ຢ້ຳຄືນວ່າການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຄັ້ງນີ້ ແມ່ນເປັນວຽກງານບຸລິມະສິດຂອງລັດຖະບານ, ເຊິ່ງພວກເຮົາມີຄວາມພາກພູມໃຈ ແລະ ຮູ້ສຶກເປັນກຽດຢ່າງຍິ່ງທີ່ວົງຄະນະຍາດສາກົນໄວ້ເນື້ອເຊື່ອໃຈໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວເປັນປະທານ ແລະ ເປັນເຈົ້າພາບໃນຄັ້ງນີ້ ແລະ ໄດ້ກ່າວສະແດງຄວາມຂອບໃຈຢ່າງຈິງໃຈຕໍ່ຄູ່ຮ່ວມພັດທະນາ ແລະ ປະເທດຜູ້ໃຫ້ທຶນ ໃນການສະໜັບສະໜູນການເປັນປະທານກອງປະຊຸມໃນຄັ້ງນີ້. ວັນທີ 18 ມິຖຸນາ ບໍ່ເປັນພຽງແຕ່ວັນໜຶ່ງໃນປະຕິທິນເທົ່ານັ້ນ, ແຕ່ວ່າຍັງເປັນວັນແຫ່ງກຽດສັກສີ, ວັນແຫ່ງການຈາລຶກເຖິງຄຸນງາມຄວາມດີ ແລະ ຢາດເຫື່ອແຫ່ງຄວາມເສຍສະຫຼະຂອງວົງການສາທາລະນະສຸກລາວໃນທົ່ວປະເທດ. ວັນແພດລາວ ຫຼື ວັນສາທາລະນະສຸກໃນປີນີ້ໝູນວຽນມາບັນຈົບຄົບຮອບ 61 ປີພໍດີ, ເຊິ່ງໃນທຸກໆປີນັ້ນກໍຈະມີກິດຈະກຳໃນການສະເຫຼີມສະຫຼອງວັນດັ່ງກ່າວນີ້. ເຊັ່ນດຽວກັບທາງໂຮງໝໍມະໂຫສົດກໍຈັດພິທີສະເຫຼີມສະຫຼອງວັນດັ່ງກ່າວນີ້ດ້ວຍບັນຍາກາດທີ່ຄຶກຄື້ນ. ເຂົ້າຮ່ວມໃນພິທີສະເຫຼີມສະຫຼອງວັນແພດລາວ ຫຼື ວັນສາທາລະນະສຸກຄົບຮອບ 61 ປີ, ໂດຍມີ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ, ມີຮອງຜູ້ອຳນວຍການ, ອະດີດການນຳອາວຸໂສ ພ້ອມດ້ວຍພະນັກງານແພດ, ໝໍພາຍໃນໂຮງໝໍມະໂຫສົດໄດ້ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ດຣ. ຊູຊາດ ວົງພະຈັນ ໄດ້ກ່າວວ່າ ວັນທີ 18 ມິຖຸນາ ບໍ່ພຽງແຕ່ເປັນວັນໜຶ່ງໃນປະຕິທິນ, ແຕ່ຍັງຄືວັນແຫ່ງກຽດສັກສີ, ວັນແຫ່ງການຈາລຶກຄຸນງາມຄວາມດີ ແລະ ຢາດເຫື່ອແຫ່ງຄວາມເສຍສະຫຼະຂອງວົງການສາທາລະນະສຸກລາວໃນທົ່ວປະເທດ, ນັບຕັ້ງແຕ່ວັນສ້າງຕັ້ງໃນປີ 1965 ເປັນຕົ້ນມາ. 61 ປີຜ່ານພົ້ນໄປ ໄດ້ພິສູດໃຫ້ເຫັນເຖິງນ້ຳໃຈຮັກຊາດ, ຮັກປະຊາຊົນຂອງແພດລາວຮຸ່ນອາວຸໂສ ທີ່ໄດ້ ຜ່ານຮ້ອນຜ່ານໜາວ ແລະ ເສຍສະຫຼະຄວາມສຸກສ່ວນຕົວ. ບາງທ່ານກໍໄດ້ເສຍສະຫຼະຊີວິດໃນທ່າມກາງແປວໄຟສົງຄາມ ເພື່ອປົກປັກຮັກສາຊີວິດຂອງນັກຮົບ ແລະ ປະຊາຊົນລາວບັນດາເຜົ່າ. ຄວາມໝາຍຂອງວັນນີ້ຍິ່ງເລິກເຊິ່ງ ແລະ ຍິ່ງຢັ່ງຮາກເລິກລົງໃນຈິດໃຈຂອງໂຮງໝໍມະໂຫສົດຂອງພວກເຮົາ ໄດ້ສ້າງຕັ້ງຂຶ້ນໃນປີ 1903 ເຊິ່ງມີອາຍຸການອັນຍາວນານເຖິງ 123 ປີແລ້ວ ແລະ ພວກເຮົາກໍມີປະຫວັດສາດທີ່ເກົ່າແກ່ທີ່ສຸດ, ເປັນບ່ອນກຳເນີດຂອງຄູອາຈານ, ແພດໝໍຮຸ່ນທຳອິດຂອງປະເທດ ແລະ ເປັນເສົາຄ້ຳອັນແຂງແກ່ນທີ່ຢູ່ຄູ່ກັບການພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນທຸກຍຸກທຸກສະໄໝ. ພະນັກງານໂຮງໝໍມະໂຫສົດບໍ່ເຄີຍຢຸດນິ່ງທີ່ຈະພັດທະນາສະຕິປັນຍາຂອງຕົນ. ມາຮອດທຸກມື້ນີ້ກໍເປັນວັນຂອງການສະເຫຼີມສະຫຼອງໃຫຍ່ ແລະ ກໍຮຽກຮ້ອງມາຍັງບັນດາທຸກພາກສ່ວນ ປຸກລະດົມຈິດວິນຍານຂອງແພດໝໍ, ພະຍາບານ ແລະ ພະນັກງານຂອງພວກເຮົາທຸກຄົນ ຈົ່ງພ້ອມກັນຮັກສາ ແລະ ເຊີດຊູຈັນຍາບັນແພດປະຕິວັດໃຫ້ສູງສົ່ງ ແລະ ກໍຖືເອົາຄວາມທຸກທໍລະມານຂອງຄົນເຈັບນີ້ເປັນຄວາມເຈັບປວດຂອງພວກເຮົາເອງ ແລະ ປະຕິບັດໜ້າທີ່ດ້ວຍຄວາມຈິງໃຈຢ່າງແທ້ຈິງ ແລະ ຈົ່ງຮ່ວມແຮງຮ່ວມໃຈກັນໃນການປ່ຽນພື້ນທີ່ໂຄງລ່າງທີ່ທັນສະໄໝໃຫ້ກາຍເປັນການບໍລິການທີ່ອົບອຸ່ນ ແລະ ເຕັມໃຈ ແລະ ສາມາດສ້າງຮອຍຍິ້ມ ພ້ອມທັງຄວາມຫວັງໃຫ້ແກ່ທຸກໆຊີວິດທີ່ກ້າວຍ່າງເຂົ້າມາຫາຂອງພວກເຮົາ. ການຈັດກິດຈະກຳໃນຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນແພດລາວ, ແຕ່ຍັງວ່າເປັນການສະແດງໃຫ້ເຫັນເຖິງຄວາມກະຕັນຍູຮູ້ບຸນຄຸນ ແລະ ການຈາລຶກເຖິງຄຸນງາມຄວາມດີມາຍັງຄູອາຈານ, ແພດໝໍອາວຸໂສບຳນານທຸກໆທ່ານ ທີ່ໄດ້ວາງຮາກຖານອັນໝັ້ນຄົງໃຫ້ແກ່ພະນັກງານແພດໝໍຮຸ່ນປັດຈຸບັນ ໃນການທຳໜ້າທີ່ຮັກສາປິ່ນປົວຄົນເຈັບທີ່ເຂົ້າມາໃຊ້ບໍລິການພາຍໃນໂຮງໝໍແຫ່ງນີ້. ກິດຈະກຳໃນຄັ້ງນີ້ ບັນດາແພດໝໍແມ່ນໄດ້ຮ່ວມກັນສະແດງສິລະປະວັນນະຄະດີ ເປັນຕົ້ນກໍແມ່ນບົດເພງທີ່ມີຊື່ວ່າ ຊ່ວຍເຖີດນາງໝໍ, ບົດຟ້ອນປະກອບລະຄອນໃນບົດເພງແພດປະຕິວັດ, ເພງມະໂຫສົດຍຸກໃໝ່ ແຕ່ງໂດຍ ດຣ. ບົວວັນ ປະທຸມທອງ ຮອງຜູ້ອຳນວຍການໂຮງໝໍ ແລະ ບົດເພງມະໂຫສົດວັນໃໝ່ ແຕ່ງໂດຍ ແລະ ຮ້ອງໂດຍ ດຣ. ແສງທະວີ ໄຊທອງປານ ຮອງຫົວໜ້າພະແນກສຸກເສີນ ແລະ ບົດຟ້ອນສຽງແຄນແດນຈຳປາ, ເຊິ່ງທຸກລາຍການກໍລ້ວນແລ້ວແຕ່ເປັນຜົນງານການປະກອບສ່ວນຂອງບັນດາພະນັກງານແພດໝໍພາຍໃນໂຮງໝໍມະໂຫສົດ. ໄດ້ມີກອງປະຊຸມແລກປ່ຽນຜົນງານການຄົ້ນຄວ້າວິທະຍາສາດ, ພາສາ, ວັດທະນະທຳ ແລະ ສື່ສານມວນຊົນ ແລະ ການສະເຫຼີມສະຫຼອງວັນສ້າງຕັ້ງຄະນະອັກສອນສາດຄົບຮອບ 26 ປີ ແຕ່ປີ 2000 ຫາປີ 2026. ພ້ອມດຽວກັນນັ້ນກໍທັງເປັນການສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ 5 ພະຈິກ 1996 ຫາ 5 ພະຈິກ 2026. ໂດຍການເຂົ້າຮ່ວມຂອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ປະລິນຍາເອກ ນາງ ທອງມາລາ ໂພສີຄຳ ຮອງຫົວໜ້າຄະນະວິຊາຄະນະອັກສອນສາດ, ພ້ອມດ້ວຍບັນດາແຂກຖືກເຊີນ, ພະນັກງານ, ຄູອາຈານ ແລະ ນັກສຶກສາທົ່ວຄະນະອັກສອນສາດເຂົ້າຮ່ວມ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ກ່າວວ່າ ກິດຈະກຳນີ້ຖືເປັນອີກກິດຈະກຳໜຶ່ງທີ່ປິ່ນອ້ອມດ້ານວິຊາການທີ່ຈັດຂຶ້ນເນື່ອງໃນໂອກາດສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ, ເຊິ່ງມະຫາວິທະຍາໄລແຫ່ງຊາດໄດ້ມີວິໄສທັດທີ່ກວມເອົາວຽກງານການຄົ້ນຄວ້າວິທະຍາສາດທີ່ວ່າ ສ້າງມະຫາວິທະຍາໄລແຫ່ງຊາດເປັນສູນກາງການສຶກສາ, ການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳທີ່ມີຄຸນນະພາບ, ມາດຕະຖານພາກພື້ນ ແລະ ສາກົນ. ຄະນະອັກສອນສາດບໍ່ພຽງແຕ່ເປັນເບົ້າຫຼໍ່ນັກວິຊາການດ້ານພາສາ, ວັດທະນະທຳ ແລະ ສື່ສານມວນຊົນ, ແຕ່ຍັງເປັນອີກໜຶ່ງພາກສ່ວນທີ່ໄດ້ອະນຸລັກ ແລະ ປົກປັກຮັກສາພາສາ ແລະ ວັດທະນະທຳລາວ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ພະນັກງານ, ຄູອາຈານ ໃຫ້ເອົາໃຈໃສ່ໃນສາມດ້ານຄື ໜຶ່ງ ດຳເນີນການຄົ້ນຄວ້າຢ່າງມີປະສິດທິພາບ, ສອງ ການຄົ້ນຄວ້າໃຫ້ເນັ້ນໄປສູ່ນະວັດຕະກຳທີ່ເປັນເອກະລັກສະເພາະຕົວ, ສາມ ຊຸກຍູ້ໃຫ້ມີການເຜີຍແຜ່ຜົນງານການຄົ້ນຄວ້າວິທະຍາສາດຢ່າງກວ້າງຂວາງ ແລະ ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ. ສຳລັບຫົວຂໍ້ ແລະ ບົດຄົ້ນຄວ້າທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີ ຫົວຂໍ້ການສຶກສາລວດລາຍຜ້າແພຂອງຊົນເຜົ່າໄຕດຳຢູ່ເມືອງນ້ຳທາ ແຂວງຫຼວງນ້ຳທາ, ການປ່ຽນແປງວັດທະນະທຳສູ່ຂວັນຊາວພວນຂອງບ້ານໂພນງາມ 1 ເມືອງໄຊທານີ ນະຄອນຫຼວງວຽງຈັນ, ສຶກສາຄວາມກັງວົນຂອງນັກສຶກສາ ປີສຸດທ້າຍ ສາຂາພາສາອັງກິດ ຄະນະອັກສອນສາດ ກ່ຽວກັບການຊອກວຽກເຮັດຫຼັງຈາກຮຽນຈົບການສຶກສາ, ສິ່ງທ້າທາຍຕໍ່ກັບລາຍການໂທລະພາບຂອງລາວພາຍໃຕ້ບົດບາດສື່ໃໝ່, ສິ້ນຂອງຊົນເຜົ່າໄຕດຳ ທີ່ບ້ານນາທອງ ເມືອງຄຳ ແຂວງຊຽງຂວາງ, ການອອກແບບວາລະສານສຳລັບໄວໜຸ່ມ ເພື່ອເປັນແນວທາງ ແລະ ຍຸດທະສາດສຳລັບການດຶງດູດຜູ້ອ່ານ, ເນື້ອໃນດີເດັ່ນຂອງກາບກອນລາວ, ສຶກສາບັນຫາ ແລະ ສິ່ງທ້າທາຍໃນການສອນຜ່ານສື່ອອນລາຍຂອງຄູອາຈານ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ, ວິຖີຊີວິດດ້ານວັດທະນະທຳຂອງຊາວເມືອງຫາດຊາຍຟອງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄຳຢືມພາສາຫວຽດນາມໃນພາສາລາວ, ກໍລະນີສຶກສາປຶ້ມແບບຮຽນພາສາລາວຊັ້ນມັດທະຍົມສຶກສາ ແລະ ອື່ນໆ. ວິທະຍາໄລເຊັນຮິວວຽງຈັນ ໄດ້ສະເຫຼີມສະຫຼອງຄວາມສຳເລັດໃນການກ້າວສູ່ມະຫາວິທະຍາໄລສາກົນ ແລະ ພິທີມອບໃບຢັ້ງຢືນຄວາມສຳເລັດ ແລະ ສະເຫຼີມສະຫຼອງການສຶກສາປະຈຳສົກຮຽນ 2026 ຂອງທາງວິທະຍາໄລ, ໂດຍໄດ້ຮັບການຮ່ວມໂຕກັນຂອງທາງບັນດານັກສຶກສາ, ຜູ້ປົກຄອງ, ຄູ ແລະ ອາຈານ. ງານໃນຄັ້ງນີ້ແມ່ນຈັດຂຶ້ນເພື່ອເປັນການຍ້ອງຍໍ ແລະ ຊົມເຊີຍນັກສຶກສາທີ່ໄດ້ສຳເລັດຫຼັກສູດການກຽມຄວາມພ້ອມເພື່ອເປັນທີ່ຍອມຮັບໃນລະດັບສາກົນ, ພ້ອມທັງເນັ້ນໜັກໃຫ້ເຫັນເຖິງຈຳນວນນັກສຶກສາລາວທີ່ໄດ້ເພີ່ມຂຶ້ນເລື້ອຍໆ ໃນການກະກຽມຄວາມພ້ອມເພື່ອເຂົ້າຮຽນຕໍ່ໃນລະດັບອຸດົມສຶກສາຢູ່ຕ່າງປະເທດ ແລະ ອັນທີ່ພົ້ນເດັ່ນກໍແມ່ນໄດ້ຮ່ວມກັນສະເຫຼີມສະຫຼອງໃນປີນີ້ ກໍຄືການສຳເລັດການສຶກສາຫຼັກສູດກຽມເຂົ້າຮຽນຕໍ່ມະຫາວິທະຍາໄລສາກົນຂອງນ້ອງນັກສຶກສາຈຳນວນແປດນ້ອງ. ປັດຈຸບັນນີ້ກຳລັງກຽມຄວາມພ້ອມເພື່ອໄປສຶກສາຕໍ່ຢູ່ໃນລະດັບປະລິນຍາຕີຢູ່ມະຫາວິທະຍາໄລໃນຕ່າງປະເທດ ແລະ ນັກສຶກສາໃນຮຸ່ນນີ້ກໍກຳລັງກ້າວໄປສູ່ການສຶກສາໃນມະຫາວິທະຍາໄລສາກົນ, ເຊິ່ງຜົນສຳເລັດດັ່ງກ່າວນີ້ຍັງໄດ້ຮັບການຢືນຢັນແລ້ວ ລວມມີການຕອບຮັບແບບເງື່ອນໄຂຈາກທາງມະຫາວິທະຍາໄລໃນປະເທດນິວຊີແລນ ແລະ ການຕອບຮັບຈາກມະຫາວິທະຍາໄລໃນປະເທດຝຣັ່ງ, ເຊິ່ງສະທ້ອນໃຫ້ເຫັນເຖິງການໄດ້ເຂົ້າເຖິງລະດັບສາກົນຂອງຫຼັກສູດ ແລະ ຄວາມພ້ອມທີ່ນັບມື້ນັບເພີ່ມຂຶ້ນຂອງນັກສຶກສາລາວ ສຳລັບການສຶກສາຕໍ່ລະດັບອຸດົມສຶກສາຢູ່ຕ່າງປະເທດ. ຜົນສຳເລັດອັນທີ່ດີເດັ່ນຂອງທາງນັກສຶກສາໃນຮຸ່ນປີນີ້ ແມ່ນມີນັກສຶກສາໜຶ່ງນ້ອງທີ່ໄດ້ຮັບການຕອບຮັບແບບມີເງື່ອນໄຂ ພ້ອມທັງທຶນການສຶກສາດ້ວຍມູນຄ່າແມ່ນ 15,000 ໂດລານິວຊີແລນ ຈາກມະຫາວິທະຍາໄລໃນປະເທດນິວຊີແລນ ທີ່ມີຜົນການຮຽນທີ່ດີເດັ່ນ. ພິທີສະເຫຼີມສະຫຼອງໃນງານຄັ້ງນີ້ ຍັງໄດ້ມີການຍ້ອງຍໍຊົມເຊີຍນັກສຶກສາທີ່ກຳລັງສຶກສາຜ່ານຫຼັກສູດການກຽມຄວາມພ້ອມສາກົນອື່ນໆຂອງວິທະຍາໄລເຊັນຮິວວຽງຈັນ, ເຊິ່ງຫຼັກສູດດັ່ງກ່າວນີ້ແມ່ນໄດ້ຊ່ວຍໃຫ້ມີຫຼາຍທາງເລືອກໃຫ້ແກ່ນັກສຶກສາ ແລະ ຄອບຄົວໃນການສຶກສາຕໍ່ລະດັບອຸດົມສຶກສາ, ໂດຍອີງຕາມເປົ້າໝາຍທາງດ້ານວິຊາການ ກໍຄືປະເທດປາຍທາງທີ່ຕ້ອງການ ແລະ ຄວາມມຸ່ງໝັ້ນໃນອາຊີບ ແລະ ເປີດໂອກາດໃຫ້ແກ່ນັກສຶກສາໄດ້ໄປສຶກສາຕໍ່ມະຫາວິທະຍາໄລໃນເກົ້າປະເທດ ເຊັ່ນ ປະເທດອັງກິດ, ອົດສະຕາລີ, ນິວຊີແລນ, ສະຫະລັດອາເມລິກາ, ການາດາ, ຝຣັ່ງ, ຫວຽດນາມ, ມາເລເຊຍ ແລະ ປະເທດໄທ. ປັດຈຸບັນນີ້ທາງໂຮງຮຽນແມ່ນໄດ້ເປີດສອນຫຼັກສູດການກຽມຄວາມພ້ອມທີ່ເນັ້ນໃສ່ຄວາມເປັນສາກົນຢ່າງຫຼາກຫຼາຍ, ເຊິ່ງໃນນີ້ກໍລວມມີຫຼັກສູດ NCUK International Foundation Year ເຊິ່ງເປັນເສັ້ນທາງ 3+1 ເຊິ່ງໄດ້ຊ່ວຍໃຫ້ນັກສຶກສາສາມາດຮຽນຢູ່ວຽງຈັນ ກ່ອນທີ່ຈະໄປສຶກສາຕໍ່ຢູ່ທີ່ມະຫາວິທະຍາໄລຄູ່ຮ່ວມມືໃນຕ່າງປະເທດ. ນອກຈາກນີ້ກໍຍັງມີຫຼັກສູດ British University ຫວຽດນາມ ເປັນເສັ້ນທາງ 2+2 ເຊິ່ງນັກສຶກສາຈະຮຽນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່ອນທີ່ຈະໄປຮຽນຕໍ່ ແລະ ຈົບປະລິນຍາຕີຢູ່ປະເທດຫວຽດນາມ. ຫຼັກສູດຮ່ວມກັບມະຫາວິທະຍາໄລອັດສຳຊັນ ປະເທດໄທ ເສັ້ນທາງ 1+3 ເຊິ່ງຈະຊ່ວຍໃຫ້ນັກສຶກສານີ້ສາມາດຮຽນຈົບປະລິນຍາຕີ ແລະ ຕໍ່ປະລິນຍາໂທໄດ້ໂດຍກົງ ຜ່ານເສັ້ນທາງການສຶກສາແບບເລັ່ງລັດ ແລະ ມີໂອກາດໃນການສຶກສາຕໍ່ຢູ່ໃນລະດັບສາກົນ ຜ່ານມະຫາວິທະຍາໄລນອດຕິງແຮມ ວິທະຍາເຂດມາເລເຊຍ ເປັນເສັ້ນທາງ 1+3 ເຊິ່ງນັກສຶກສາແມ່ນສາມາດເລືອກຮຽນຈົບຫຼັກສູດຢູ່ປະເທດມາເລເຊຍ ຫຼື ໄປຮຽນຕໍ່ຢູ່ປີສຸດທ້າຍຢູ່ທີ່ປະເທດອັງກິດ. ວິທະຍາໄລເຊັນຮິວວຽງຈັນນີ້ກຳລັງເປີດຮັບນັກສຶກສາເຂົ້າຮຽນໃນສົກຮຽນໃນເດືອນກັນຍາ 2026 ນີ້, ພ້ອມທັງມີບໍລິການໃຫ້ຄຳປຶກສາສຳລັບນັກສຶກສາທີ່ມີຄວາມສົນໃຈໃນເສັ້ນທາງການສຶກສາຕໍ່ຢູ່ມະຫາວິທະຍາໄລສາກົນ. ທ່ານຜູ້ຊົມ, ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ລາວເວັນ ລົງກວດກາ ແລະ ຍຶດຂອງກາງຄ້າຍຄືຊິ້ນສ່ວນ ແລະ ຜະລິດຕະພັນສັດປ່າ ຢູ່ສະຖານທີ່ລັກລອບຄ້າຂາຍຊິ້ນສ່ວນ ແລະ ຜະລິດຕະພັນສິນຄ້າຄ້າຍຄືສັດປ່າປະເພດຫວງຫ້າມ ທີ່ແຂວງຫຼວງພະບາງ. ໃນວັນທີ 13 ມິຖຸນາ 2026 ທີ່ຜ່ານມາ, ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ລາວເວັນ ໄດ້ລົງເຄື່ອນໄຫວກວດກາໜຶ່ງສະຖານທີ່ ທີ່ລັກລອບຄ້າຂາຍຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມ ຢູ່ທີ່ນະຄອນຫຼວງພະບາງ, ແຂວງຫຼວງພະບາງ. ຜ່ານການລົງກວດກາຕົວຈິງ, ເຈົ້າໜ້າທີ່ໄດ້ພົບເຫັນການລັກລອບຄ້າຂາຍຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືກັນກັບສັດປ່າປະເພດຫວງຫ້າມ, ເຊິ່ງພາຍໃນສະຖານທີ່ດັ່ງກ່າວນັ້ນ, ຂອງກາງທີ່ກວດພົບ ແລະ ກັກຍຶດເບື້ອງຕົ້ນປະກອບມີ ສິ່ງຂອງຄ້າຍຄືກັບງາຊ້າງຈຳນວນ 968 ອັນ, ມີນ້ຳໜັກ 21.57 ກິໂລກຣາມ, ບີສັດຈຳນວນ 112 ອັນ, ມີນ້ຳໜັກ 14.88 ກິໂລກຣາມ, ເກັດລິ່ນຈຳນວນເກົ້າກັບ, ມີນ້ຳໜັກ 10.63 ກິໂລກຣາມ, ສິ່ງຂອງຄ້າຍຄືໜໍ່ແຮດຈຳນວນ 559 ອັນ, ມີນ້ຳໜັກ 10.07 ກິໂລກຣາມ, ຜົງໜັງຊ້າງຈຳນວນ 79 ກ່ອງ, ນ້ຳໜັກ 2.99 ກິໂລກຣາມ, ບີໝີຈຳນວນແປດກ່ອງ, ນ້ຳໜັກ 0.47 ກິໂລກຣາມ, ສິ່ງຂອງຄ້າຍຄືຫົວນົກກົກຈຳນວນສອງອັນ, ນ້ຳໜັກ 0.12 ກິໂລກຣາມ, ຢາສະໝຸນໄພສົງໄສມີສ່ວນປະສົມຂອງສັດປ່າຈຳນວນ 700 ຫຼອດ ແລະ ເຄື່ອງຈັກແປຮູບຊິ້ນສ່ວນ ແລະ ຜະລິດຕະພັນຈາກສັດປ່າຈຳນວນເກົ້າເຄື່ອງ. ເຈົ້າໜ້າທີ່ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ລາວເວັນ ໄດ້ນຳຕົວຜູ້ຖືກຫາ ເຊິ່ງເປັນເພດຊາຍສັນຊາດຈີນ ມາດຳເນີນການສອບສວນຕາມຂັ້ນຕອນຂອງກົດໝາຍ. ເພື່ອເປັນການຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ຄວາມສາມັກຄີພິເສດລະຫວ່າງສອງຊາດລາວ-ຫວຽດນາມໃຫ້ຍືນຍົງ. ດັ່ງນັ້ນ, ໃນມື້ວັນທີ 17 ມິຖຸນາ 2026 ທີ່ຜ່ານມານີ້ ທີ່ນະຄອນຫຼວງວຽງຈັນ, ທາງສະຖານທູດຫວຽດນາມປະຈຳລາວ ກໍໄດ້ຮ່ວມກັບທາງສະມາຄົມຊາວຫວຽດນາມປະຈຳຢູ່ນະຄອນຫຼວງວຽງຈັນນີ້ ສຳເລັດການແຂ່ງຂັນທູດພາສາຫວຽດນາມແຫ່ງອະນາຄົດຄັ້ງທີສອງ. ໃຫ້ກຽດເຂົ້າຮ່ວມມີທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ການແຂ່ງຂັນໃນຄັ້ງນີ້ປະກອບມີເກົ້າທີມ ທີ່ມາຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ວິທະຍາຄານການເມືອງປ້ອງກັນຄວາມສະຫງົບ, ໂຮງໝໍສູນກາງກອງທັບ 103, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ, ວິທະຍາໄລເຕັກນິກວິຊາຊີບວຽງຈັນຮ່າໂນ້ຍ, ສູນພາສາຫວຽດ ສະຖາບັນພັດທະນາກຳມະບານ, ສູນພາສາຫວຽດ ກະຊວງສຶກສາທິການ ແລະ ກິລາ, ໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ແລະ ຫ້ອງຮຽນພາສາຫວຽດວັດເຟີຕິກ. ໃນໂອກາດນີ້, ທ່ານ ຫງວຽນ ມິງເຕີມ ໄດ້ກ່າວຢືນຢັນວ່າ ພາສາຄືຂົວຕໍ່ທີ່ຍືນຍົງທີ່ສຸດລະຫວ່າງປະເທດ. ສຳລັບສາຍພົວພັນສອງຊາດລາວ-ຫວຽດນາມ, ພາສາຫວຽດບໍ່ໄດ້ເປັນພຽງແຕ່ສື່ກາງໃນການສື່ສານ, ແຕ່ໄດ້ເປັນຂົວຕໍ່ທາງດ້ານນ້ຳໃຈ, ວັດທະນະທຳ ແລະ ການຮ່ວມມື. ຜູ້ທີ່ຮຽນ ແລະ ນຳໃຊ້ພາສາຫວຽດໃນປັດຈຸບັນ ລ້ວນແຕ່ແມ່ນທູດວັດທະນະທຳທີ່ມີສ່ວນຮ່ວມໂດຍກົງ ໃນການເພີ່ມພູນຄູນສ້າງຄວາມຮັກແພງລະຫວ່າງສອງຊາດ. ຫຼັກໆກໍທີ່ພວກເຮົາໄດ້ຮຽນພາສາຫວຽດເນາະ, ໄດ້ຮຽນພາສາຫວຽດກໍບໍ່ເຖິງ 3 ເດືອນເນາະ. ຫຼັກໆ ສິ່ງທີ່ພວກເຮົາຮຽນຫັ້ນ ພວກເຮົາກໍຈະໃຊ້ເປັນປະໂຫຍດທີ່ສຸດໃນງານນີ້ຫັ້ນນະເນາະ. ຖືວ່າໄດ້ລາງວັນຫຼືບໍ່ໄດ້ລາງວັນ, ໄດ້ເຂົ້າແຂ່ງຂັນ ກໍເປັນລາຍການທີ່ພວກເຮົາປະທັບໃຈແລ້ວຢູ່ໃນນີ້ຫັ້ນເນາະ. ການກະກຽມຫັ້ນກໍຫຼັກໆແມ່ນພວກເຮົາໄດ້ຮຽນມາເທົ່າໃດເນາະ, ຮຽນມາເທົ່າໃດ ແລ້ວກະກຽມສິ່ງທີ່ໄດ້ຮຽນມາຫັ້ນເນາະ ເພື່ອໃຫ້ມາຈັດໃສ່ເປັນເນື້ອຫາຂອງການເວົ້າ ການວ່າ ການແຂ່ງຂັນ. ການຮຽນການສອນພາສາຫວຽດ ບໍ່ພຽງແຕ່ເປັນຍຸດທະສາດທາງການທູດ ແລະ ການສຶກສາເທົ່ານັ້ນ, ແຕ່ຍັງແມ່ນວິໄສທັດອັນຍາວໄກໃນການສ້າງຖັນແຖວຊາວໜຸ່ມ ແລະ ພະນັກງານ ໃຫ້ກາຍເປັນກຳລັງອັນສຳຄັນ ທີ່ຈະຮ່ວມມື ແລະ ຄຽງບ່າຄຽງໄຫຼ່ໄປພ້ອມກັບສະຫາຍຫວຽດນາມໃນໄລຍະໃໝ່. ກ່ອນທີ່ຈະມາແຂ່ງຂັນກະໄດ້ກະກຽມຝຶກຊ້ອມ ແຕ່ງຄຳເວົ້າ ຝຶກຊ້ອມເພື່ອໃຫ້ຄ່ອງແຄ້ວ ສອດຄ່ອງ ເພື່ອໃຫ້ອອກສຽງຖືກຕ້ອງ. ໄດ້ຝຶກຊ້ອມມາເປັນເວລາ 2 ອາທິດ. ໃນການທີ່ຈະມາແຂ່ງຂັນເທື່ອນີ້ ນ້ອງກໍໄດ້ກະກຽມເພງ ໃນເພງກໍຊື່ວ່າ ເຈືອງເຊີນດົງ ເຈືອງເຊີນໄຕ ເຊິ່ງເປັນເພງຂອງຫວຽດນາມ. ການຮຽນພາສາຫວຽດນາມນີ້ ມັນກໍຖືວ່າກໍບໍ່ໄດ້ຍາກເນາະ ແລ້ວກໍບໍ່ໄດ້ງ່າຍ ແຕ່ວ່າກໍຮຽນແລ້ວກໍໜ້າສົນໃຈ ເຮົາກໍເຂົ້າໃຈເລິກເຊິ່ງກ່ຽວກັບວັດທະນະທຳຂອງຫວຽດນາມຫຼາຍເຕີບຫັ້ນນະເນາະ. ອັນນີ້ນະ ກໍຖືວ່ານ້ອງກໍມີຄວາມຍິນດີທີ່ວ່າໄດ້ມີສ່ວນຮ່ວມໃນການຮ່ຳຮຽນພາສາຫວຽດນາມໃນຄັ້ງນີ້ ແລ້ວກໍມີສ່ວນຮ່ວມໃນການແຂ່ງຂັນໃນຄັ້ງນີ້ເນາະ. ຖືວ່າພວກນ້ອງກໍກະກຽມກັນມາເປັນເວລາ 3 ອາທິດ ກໍບໍ່ໄດ້ດົນ ກໍພາກັນຈັບກຸ່ມກັນ ແລ້ວກໍມາເວົ້າ ຜູ້ໃດກໍຮຽນ ບໍ່ໄດ້ເຄີຍຜ່ານອີ່ຫຍັງມາເນາະ ມີແຕ່ຮຽນໃນໄລຍະ 4 ເດືອນນັ້ນ. ຕະຫຼອດການແຂ່ງຂັນ, ແຕ່ລະທີມໄດ້ສະແດງທັກສະນຳໃຊ້ພາສາຫວຽດຢ່າງຄ່ອງແຄ້ວ ຜ່ານການຕອບຄຳຖາມຄວາມຮູ້ຮອບຕົວ ກ່ຽວກັບປະຫວັດສາດ, ວັດທະນະທຳ, ປະເພນີ ແລະ ສາຍພົວພັນມິດຕະພາບລາວ-ຫວຽດນາມ. ຜົນການແຂ່ງຂັນປາກົດວ່າ ລາງວັນຊະນະເລີດອັນດັບໜຶ່ງ ໄດ້ແກ່ວິທະຍາຄານການເມືອງປ້ອງກັນຄວາມສະຫງົບ, ລາງວັນທີສອງ ຫ້ອງຮຽນພາສາຫວຽດວັດເຟີຕິກ ແລະ ອີກເຈັດທີມແມ່ນໄດ້ລາງວັນອັນດັບທີສາມຮ່ວມ. ການແຂ່ງຂັນໃນຄັ້ງນີ້ ບໍ່ພຽງແຕ່ເປັນເວທີປະຊັນຄວາມສາມາດ, ແຕ່ເປັນຂີດໝາຍສຳຄັນທີ່ຢືນຢັນວ່າ ພາສາຈະຍັງຄົງເປັນຂົວຕໍ່ແຫ່ງຄວາມເຊື່ອໝັ້ນ, ຮັດແໜ້ນການເຊື່ອມໂຍງລະຫວ່າງປະຊາຊົນ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ສອງຊາດລາວ-ຫວຽດນາມ. ໄປເບິ່ງທີ່ຂ່າວຈາກທາງແຂວງຜົ້ງສາລີ. ເມືອງຂວາ ແຂວງຜົ້ງສາລີ ໄດ້ສ້າງຂະບວນການອະນາໄມເພື່ອສົ່ງເສີມສຸຂະພາບ ແລະ ເພື່ອເປັນການຄຳນັບຮັບຕ້ອນວັນສາທາລະນະສຸກ ຫຼື ວັນແພດລາວຄົບຮອບ 61 ປີ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສົມນຶກ ໄຊຍະຈິດ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນເມືອງ, ມີທ່ານນາງ ອຳໄພ ສຸລິພົນ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ມີບັນດາທ່ານກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ ຮອງຫົວໜ້າຫ້ອງການ, ພະນັກງານລັດຖະກອນອ້ອມຂ້າງເມືອງເຂົ້າຮ່ວມ. ທ່ານ ສົມນຶກ ໄຊຍະຈິດ ໄດ້ມີຄຳເຫັນວ່າ ການສ້າງຂະບວນການໃນຄັ້ງນີ້ກໍເພື່ອເປັນການຄຳນັບຮັບຕ້ອນວັນສາທາລະນະສຸກແຫ່ງຊາດ, ວັນແພດລາວຄົບຮອບ 61 ປີ, ສົ່ງເສີມສຸຂະພາບ ແລະ ທຳລາຍແຫຼ່ງເພາະພັນຂອງຍຸງລາຍ ໂດຍປະຕິບັດຕາມຫຼັກການ 5 ປ ເພື່ອປຸກຈິດສຳນຶກໃຫ້ພໍ່ແມ່ປະຊາຊົນ, ພະນັກງານລັດຖະກອນ, ຊາວໜຸ່ມເຍົາວະຊົນ, ບັນດາຫົວໜ່ວຍທຸລະກິດໃຫ້ມີຄວາມຕື່ນຕົວເປັນເຈົ້າການໃນການຮັກສາສິ່ງແວດລ້ອມ, ບໍ່ຖິ້ມຂີ້ເຫຍື້ອຊະຊາຍ, ສ້າງຄວາມຮັບຮູ້ໃຫ້ທົ່ວສັງຄົມຮັບຮູ້ເຖິງຜົນເສຍຂອງການຖິ້ມຂີ້ເຫຍື້ອຊະຊາຍບໍ່ຖືກຕ້ອງຕາມລະບຽບ ແລະ ກົດໝາຍສິ່ງແວດລ້ອມ. ປັດຈຸບັນນີ້ເຫັນວ່າບັນຫາຂີ້ເຫຍື້ອນັບມື້ນັບເພີ່ມຂຶ້ນ, ເຊິ່ງໄດ້ສະທ້ອນເຖິງການດຳລົງຊີວິດເປັນຕົ້ນ ສົ່ງກິ່ນເໝັນເປິເປື້ອນ, ສ້າງພາບພົດອັນບໍ່ດີຕໍ່ວຽກງານສົ່ງເສີມການທ່ອງທ່ຽວ ແລະ ອື່ນໆ. ຈຸດປະສົງເພື່ອປະກອບສ່ວນປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໂດຍປະຕິບັດກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ. ຫ້ອງການສາທາລະນະສຸກເມືອງແບງ ແຂວງອຸດົມໄຊ ໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນສາທາລະນະສຸກຄົບຮອບ 61 ປີ. ເຊິ່ງເລີ່ມແຕ່ສະໂມສອນຂອງເມືອງ ລົງໄປຫາເສັ້ນທາງຫຼວງແຫ່ງຊາດໝາຍເລກ 2W ຂຶ້ນໄປຮອດຈຸດສົ້ນຂົວນ້ຳຮາວ, ອ້ອມຂຶ້ນຕາມເສັ້ນທາງແຍກເວັ້ນຕົວເມືອງ ຂຶ້ນມາຮອດຈຸດເລີ່ມຕົ້ນທີ່ສະໂມສອນ. ເຂົ້າຮ່ວມກິດຈະກຳດັ່ງກ່າວ ມີການນຳຂອງເມືອງ, ຫົວໜ້າຄະນະຫ້ອງການ, ສອງກອງບັນຊາການ, ໂຮງຮຽນ, ໂຮງໝໍ ແລະ ພະນັກງານລັດຖະກອນຫ້ອງການອ້ອມຂ້າງເມືອງເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ຈຸດປະສົງກໍເພື່ອເປັນການສະເຫຼີມສະຫຼອງວັນສາທາລະນະສຸກຄົບຮອບ 61 ປີ, ວັນຕ້ານໄຂ້ຍຸງລາຍອາຊຽນຄົບຮອບ 15 ປີ ແລະ ວັນງົດຢາສູບໂລກຄົບຮອບ 37 ປີ. ຫຼັງຈາກນັ້ນໄດ້ພ້ອມກັນເຂົ້າຮ່ວມຮັບຟັງການປາຖະກະຖາວັນສາທາລະນະສຸກຄົບຮອບ 61 ປີ, ວັນທີ 18 ມິຖຸນາ ປີ 1965 ຫາວັນທີ 18 ມິຖຸນາ 2026, ວັນຕ້ານໄຂ້ຍຸງລາຍອາຊຽນຄົບຮອບ 15 ປີ, ວັນທີ 15 ມິຖຸນາ ປີ 2011 ຫາວັນທີ 15 ມິຖຸນາ 2026 ແລະ ວັນງົດຢາສູບໂລກ ວັນທີ 31 ພຶດສະພາ ປີ 1989 ຫາວັນທີ 31 ພຶດສະພາ 2026 ຄົບຮອບ 37 ປີ ຢູ່ທີ່ສະໂມສອນຂອງເມືອງ. ພາຍໃຕ້ການເປັນປະທານເຫຼົ່າມູນເຊື້ອວັນດັ່ງກ່າວ ໂດຍທ່ານ ດຣ ບຸນຊ່ວງ ຄຳພູວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງແບງ. ເຂົ້າຮ່ວມຮັບຟັງມີຄະນະປະຈຳພັກເມືອງ, ອະດີດຫົວໜ້າຄະນະຫ້ອງການສາທາລະນະສຸກເມືອງ, ຫົວໜ້າຄະນະຫ້ອງການສອງກອງບັນຊາການ, ລັດວິສາຫະກິດ, ສຸກສາລາ ແລະ ພະນັກງານລັດຖະກອນຫ້ອງການອ້ອມຂ້າງເມືອງເຂົ້າຮ່ວມຮັບຟັງຢ່າງພ້ອມພຽງ. ວັນແພດລາວແມ່ນວັນໜຶ່ງທີ່ເປັນປະຫວັດສາດອັນລ້ຳຄ່າຂອງຂະແໜງສາທາລະນະສຸກ ເພື່ອລະນຶກເຖິງຜົນງານ ແລະ ຍ້ອງຍໍສັນລະເສີນຄຸນງາມຄວາມດີຂອງແພດລາວ ໃນສະໄໝຕໍ່ສູ້ກູ້ຊາດ ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເປັນການປູກຈິດສຳນຶກໃຫ້ພະນັກງານແພດໝໍ, ພະຍາບານ, ພະນັກງານສາທາລະນະສຸກ ຮຸ່ນສືບທອດ ແລະ ຮ່ຳຮຽນເອົາແບບຢ່າງອັນດີງາມຂອງແພດໝໍ ແລະ ພະນັກງານສາທາລະນະສຸກຮຸ່ນກ່ອນ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ພຽບພ້ອມ ເຕັມໄປດ້ວຍຄຸນສົມບັດສິນທຳປະຕິບັດ, ຈັນຍາບັນ, ຈັນຍາທຳ, ວິຊາຊີບ ແລະ ຄວາມຊຳນານງານທາງດ້ານວິຊາສະເພາະ ເພື່ອຮັບໃຊ້ບໍລິການປິ່ນປົວຟື້ນຟູສຸຂະພາບ, ໃຫ້ຄວາມຮູ້ທາງດ້ານສຸຂະສຶກສາໃຫ້ແກ່ພໍ່ແມ່ປະຊາຊົນຢ່າງສົມກຽດສັກສີ ໃຫ້ສົມຊື່ວ່າເປັນນັກຮົບເສື້ອຂາວປະຕິວັດຂອງພັກ. ສ່ວນທາງດ້ານໂຮງໝໍແຂວງຊຽງຂວາງກໍຈັດພິທີສະເຫຼີມສະຫຼອງວັນສາທາລະນະສຸກ ຫຼື ວັນແພດລາວຄົບຮອບ 61 ປີເຊັ່ນດຽວກັນ. ໃຫ້ກຽດເຂົ້າຮ່ວມໃນພິທີມີທ່ານປະລິນຍາໂທ ດຣ. ຄຳແພງ ໄຊຍະພົງ ຮອງຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ, ມີບັນດາທ່ານຄະນະພະແນກ, ຫົວໜ້າ, ຮອງຫົວໜ້າຂະແໜງການ, ໂຮງຮຽນ, ໂຮງໝໍ ພ້ອມດ້ວຍພະນັກງານລັດຖະກອນ ແລະ ແຂກທີ່ຖືກເຊີນອ້ອມຂ້າງແຂວງເຂົ້າຮ່ວມຢ່າງພ້ອມພຽງ. ທ່ານ ດຣ. ມິ່ງຂວັນໃຈ ຕອມມັນຍາ ຫົວໜ້າຂະແໜງປິ່ນປົວ ແລະ ຟື້ນຟູໜ້າທີ່ການ ໄດ້ຂຶ້ນຜ່ານເອກະສານມູນເຊື້ອຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງວັນສາທາລະນະສຸກລາວ ຄົບຮອບ 61 ປີ 18 ມິຖຸນາ 1965 ຫາ 18 ມິຖຸນາ 2026 ເຊິ່ງທ່ານໄດ້ຍົກໃຫ້ເຫັນເຖິງໄລຍະແຫ່ງການເຕີບໃຫຍ່ຂະຫຍາຍຕົວ, ຜົນງານການເຄື່ອນໄຫວອັນໂດດເດັ່ນ ແລະ ເສຍສະຫຼະຂອງຖັນແຖວພະນັກງານແພດໝໍຊ່ຽວຊານສາທາລະນະສຸກໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ໂດຍສະເພາະແມ່ນການຍົກສູງຄຸນນະພາບການປ້ອງກັນພະຍາດ ແລະ ການປິ່ນປົວຟື້ນຟູສຸຂະພາບໃຫ້ແກ່ປະຊາຊົນບັນດາເຜົ່າໃນທົ່ວແຂວງຊຽງຂວາງໃຫ້ມີຄຸນນະພາບນັບມື້ດີຂຶ້ນ. ການຈັດພິທີສະເຫຼີມສະຫຼອງຄັ້ງນີ້ກໍເພື່ອເຮັດໃຫ້ພົນລະເມືອງລາວບັນດາເຜົ່າທຸກຊັ້ນຄົນ, ແພດໝໍ ແລະ ພະນັກງານສາທາລະນະສຸກເຫັນໄດ້ຄວາມເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງຂອງວຽກງານສາທາລະນະສຸກຂອງຖັນແຖວແພດໝໍໃນແຕ່ລະໄລຍະ, ເພື່ອປຸກຈິດສຳນຶກໃຫ້ແກ່ແພດໝໍ ແລະ ພະນັກງານສາທາລະນະສຸກຮຸ່ນສືບທອດຮ່ຳຮຽນເອົາແບບຢ່າງອັນດີງາມຂອງແພດໝໍ ແລະ ພະນັກງານສາທາລະນະສຸກໃນເມື່ອກ່ອນ, ຮູ້ອອກແຮງຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນແພດໝໍທີ່ພຽບພ້ອມໄປດ້ວຍຄຸນສົມບັດຈັນຍາທຳວິຊາຊີບ ແລະ ຄວາມຊຳນານດ້ານວິຊາສະເພາະ ໃຫ້ສົມກຽດສັກສີວ່າເປັນນັກຮົບເສື້ອຂາວປະຕິວັດຂອງພັກ, ເພື່ອສ້າງໂອກາດໃຫ້ແພດໝໍ ແລະ ພະນັກງານສາທາລະນະສຸກໄດ້ທົບທວນຄືນຫ້າໜ້າວຽກໃຫຍ່ດ້ານສາທາລະນະສຸກຂອງພັກເຮົາ, ເປັນຕົ້ນແມ່ນສົ່ງເສີມສຸຂະພາບ, ການປ້ອງກັນພະຍາດ, ການປິ່ນປົວຟື້ນຟູສຸຂະພາບ, ການຄຸ້ມຄອງ ແລະ ບໍລິຫານລະບົບສາທາລະນະສຸກ ແລະ ການສ້າງຄວາມເຂັ້ມແຂງດ້ານບຸກຄະລາກອນສາທາລະນະສຸກ ແລະ ເພື່ອເຊີດຊູກຽດສັກສີ, ຖານະບົດບາດ ແລະ ຄຸນງາມຄວາມດີຂອງແພດໝໍ ແລະ ພະນັກງານສາທາລະນະສຸກລາວຕໍ່ສັງຄົມ ແລະ ປະເທດຊາດ. ແຂວງຫຼວງພະບາງກໍໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນສາທາລະນະສຸກຄົບຮອບ 61 ປີ. ໃນໂອກາດນີ້ ທ່ານ ບຸນເຫຼືອ ສິນໄຊ ວໍລະວົງ ໄດ້ກ່າວເປີດກິດຈະກຳຍ່າງເພື່ອສຸຂະພາບ, ພ້ອມເນັ້ນຢ້ຳເຖິງຄວາມສຳຄັນຂອງການອອກກຳລັງກາຍ ແລະ ການສ້າງສຸຂະພາບທີ່ແຂງແຮງໃຫ້ແກ່ປະຊາຊົນ. ຈາກນັ້ນ, ຄະນະນຳ ແລະ ຜູ້ເຂົ້າຮ່ວມທັງໝົດ ໄດ້ຮ່ວມຂະບວນຍ່າງເພື່ອສຸຂະພາບ ຈາກບໍລິເວນນ້ຳພຸໜ້າຫ້ອງວ່າການແຂວງ, ຜ່ານເສັ້ນທາງສຳຄັນຂອງຕົວເມືອງ ແລະ ກັບຄືນສູ່ຈຸດເລີ່ມຕົ້ນ, ທ່າມກາງບັນຍາກາດທີ່ເບີກບານ ແລະ ເຕັມໄປດ້ວຍຄວາມສາມັກຄີ. ພາຍຫຼັງສຳເລັດກິດຈະກຳຍ່າງເພື່ອສຸຂະພາບ, ໄດ້ມີການຈັດພິທີປາຖະກະຖາສະເຫຼີມສະຫຼອງວັນສາທາລະນະສຸກ ຢູ່ວິທະຍາໄລວິທະຍາສາດສຸຂະພາບຫຼວງພະບາງ. ໃນພິທີ ທ່ານນາງ ຈັນດີ ເຢັງວື ໄດ້ກ່າວຫວນຄືນປະຫວັດ ແລະ ຄວາມໝາຍຂອງວັນທີ 18 ມິຖຸນາ, ເຊິ່ງເປັນວັນທີ່ກອງປະຊຸມວຽກງານສາທາລະນະສຸກທົ່ວປະເທດຄັ້ງທຳອິດ ໄດ້ຈັດຂຶ້ນໃນປີ 1965 ທີ່ເມືອງວຽງໄຊ ແຂວງຫົວພັນ ແລະ ໄດ້ຖືກກຳນົດເປັນວັນແພດລາວ. ນັບແຕ່ນັ້ນເປັນຕົ້ນມາ, ທ່ານນາງ ຈັນດີ ເຢັງວື ຍັງໄດ້ຍົກສູງບົດບາດອັນສຳຄັນຂອງຖັນແຖວແພດໝໍລາວ ທີ່ໄດ້ອຸທິດຕົນໃນການປິ່ນປົວ ແລະ ດູແລສຸຂະພາບໃຫ້ແກ່ປະຊາຊົນ ນັບແຕ່ສະໄໝຕໍ່ສູ້ກູ້ຊາດຈົນມາຮອດຍຸກປັດຈຸບັນ. ພ້ອມທັງເນັ້ນໜັກໃຫ້ບຸກຄະລາກອນການແພດທຸກຄົນ ສືບຕໍ່ຍຶດໝັ້ນຈັນຍາບັນວິຊາຊີບແພດ ຄື ແມ່ໃຈດີ, ພັດທະນາຄວາມຮູ້ຄວາມສາມາດ ແລະ ນຳໃຊ້ເຕັກໂນໂລຊີທັນສະໄໝເຂົ້າໃນການບໍລິການສຸຂະພາບ ເພື່ອຮັບໃຊ້ປະຊາຊົນຢ່າງມີປະສິດທິຜົນ. ໃນພິທີດຽວກັນ, ບຸກຄະລາກອນການແພດ, ຄູອາຈານ ແລະ ນັກສຶກສາ ໄດ້ຮ່ວມກັນກ່າວຄຳປະຕິຍານຕົນ ເພື່ອສະແດງຄວາມມຸ່ງໝັ້ນໃນການຮັກສາຈັນຍາບັນວິຊາຊີບ ແລະ ອຸທິດຕົນໃນການຮັບໃຊ້ຊາດ ແລະ ປະຊາຊົນ. ນອກຈາກນີ້ຍັງໄດ້ຈັດພິທີມອບຂອງຂວັນໃຫ້ແກ່ອະດີດການນຳຂອງຂະແໜງສາທາລະນະສຸກ ແລະ ວິທະຍາໄລວິທະຍາສາດສຸຂະພາບ ເພື່ອສະແດງຄວາມກະຕັນຍູ ແລະ ຍ້ອງຍໍຜົນງານທີ່ໄດ້ອຸທິດໃຫ້ແກ່ວຽກງານສາທາລະນະສຸກຂອງແຂວງ. ເລຂາພັກແຂວງໄຊສົມບູນໄດ້ໂອ້ລົມຕໍ່ບັນດາພະນັກງານພະແນກໂຍທາທິການ ແລະ ຂົນສົ່ງ. ໂອກາດນີ້ ສະຫາຍ ໄຊສົມພັນ ລີເຕັງ ເວຍຈື ໄດ້ລາຍງານສະພາບລວມການເຄື່ອນໄຫວວຽກງານຂອງໜ່ວຍພັກ ພະແນກໂຍທາທິການ ແລະ ຂົນສົ່ງແຂວງ, ຊຶ່ງຕະຫຼອດໄລຍະຜ່ານມາ ໄດ້ຈັດຕັ້ງປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ເປັນຕົ້ນ ການສ້ອມແປງທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ ແລະ ບັນດາເສັ້ນທາງທີ່ຖືກຜົນກະທົບຈາກໄພພິບັດຜ່ານມາ ໃຫ້ສາມາດສັນຈອນໄປມາໄດ້ເປັນປົກກະຕິ. ການພັດທະນາຕົວເມືອງ ແລະ ການຂົນສົ່ງຕ່າງໆ ກໍເລີ່ມຫັນເຂົ້າສູ່ລະບຽບການເທື່ອລະກ້າວ. ພ້ອມນີ້ກໍໄດ້ນຳພາຊີ້ນຳສະມາຊິກພັກ, ພະນັກງານລັດຖະກອນ ໃນການຄົ້ນຄວ້າເຊື່ອມຊຶມ, ຜັນຂະຫຍາຍແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ແຜນພັດທະນາຂອງຂະແໜງໂຍທາທິການ ແລະ ຂົນສົ່ງ ທີ່ໄດ້ວາງອອກໃນແຕ່ລະໄລຍະ. ນອກນີ້, ວຽກງານສາມອົງການຈັດຕັ້ງມະຫາຊົນ ກໍສາມາດຍາດໄດ້ຜົນສຳເລັດໃນການຈັດຕັ້ງປະຕິບັດບັນດາຂໍ້ແຂ່ງຂັນ ເຊັ່ນ ຮາກຖານກຳມະບານໄດ້ຮັບທຸງໄຊແຂ່ງຂັນຫ້າເປັນເຈົ້າ, ຮາກຖານຊາວໜຸ່ມໄດ້ຮັບທຸງໄຊເປັນຮາກຖານຊາວໜຸ່ມສີບົກ, ໄດ້ຮັບທຸງໄຊເປັນຮາກຖານຊາວໜຸ່ມສີບົກ ແລະ ໜ່ວຍສະຫະພັນແມ່ຍິງໄດ້ຮັບຮອງເປັນໜ່ວຍແມ່ຍິງສາມດີ 5 ປີຕໍ່ເນື່ອງກັນ. ໃນໂອກາດນີ້, ສະຫາຍ ພອຍຄຳ ຮຸ່ງບຸນຍວງ ໄດ້ໂອ້ລົມພະນັກງານພະແນກໂຍທາທິການ ແລະ ຂົນສົ່ງແຂວງ. ສະຫາຍໄດ້ຮຽກຮ້ອງໃຫ້ຄະນະພັກ, ຄະນະພະແນກ ຈົ່ງສືບຕໍ່ນຳພາຊີ້ນຳຢ່າງຮອບດ້ານ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດໃຫ້ໜັກແໜ້ນ, ເພື່ອໃຫ້ສະມາຊິກພັກ, ພະນັກງານລັດຖະກອນ ກາຍເປັນບຸກຄະລາກອນທີ່ເຂັ້ມແຂງ, ເປັນພະນັກງານທີ່ດີຂອງແຂວງ, ເອົາໃຈໃສ່ຕິດຕາມສາມທິດນຳຂອງອົງການຈັດຕັ້ງມະຫາຊົນ ເປັນຕົ້ນ ການຍົກລະດັບການກໍ່ສ້າງຮາກຖານການເມືອງ ແລະ ການແກ້ໄຂບັນຫາຕ່າງໆທີ່ເກີດຂຶ້ນກັບພະແນກ, ສືບຕໍ່ຊີ້ນຳ ແລະ ຕິດຕາມກວດກາ, ພ້ອມທັງເປັນເຈົ້າການປຶກສາກັບບັນດາບໍລິສັດທີ່ຮັບເໝົາກໍ່ສ້າງ, ສ້ອມແປງເສັ້ນທາງການຂົນສົ່ງໃຫ້ຖືກຕ້ອງຕາມສັນຍາ ແລະ ລະບຽບການທີ່ວາງອອກຢ່າງເຂັ້ມງວດ. ໄປທີ່ແຂວງຫົວພັນ ໄດ້ມີກິດຈະກຳດີໆຂອງອົງການກາແດງແຂວງຫົວພັນ ເຊິ່ງສ້າງຂະບວນການບໍລິຈາກເລືອດດ້ວຍຄວາມສະໝັກໃຈເພື່ອຊ່ວຍເຫຼືອສັງຄົມ. ໂດຍມີທ່ານ ຄຳຫຼຽນ ເພັດສີທອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສົບເບົາ, ທ່ານ ບົວລຽນ ພອນຄຳມາ ຫົວໜ້າອົງການກາແດງແຂວງຫົວພັນ ພ້ອມດ້ວຍພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ຄະນະພັກອຳນາດການປົກຄອງບ້ານອ້ອມຂ້າງເທດສະບານເມືອງເຂົ້າຮ່ວມ. ໂອກາດນີ້ ທ່ານ ບົວລຽນ ພອນຄຳມາ ຫົວໜ້າອົງການກາແດງແຂວງຫົວພັນ ໄດ້ໃຫ້ກຽດຂຶ້ນເລົ່າປະຫວັດຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງວັນບໍລິຈາກເລືອດໂລກ 14 ມິຖຸນາ, ເຊິ່ງເປັນວັນທີ່ຖືກກຳນົດຂຶ້ນໃນລະດັບສາກົນ ເພື່ອຈາລຶກຄຸນງາມຄວາມດີ, ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງເລິກເຊິ່ງຕໍ່ກັບຜູ້ບໍລິຈາກເລືອດທຸກທ່ານ ທີ່ໄດ້ມອບຂອງຂວັນອັນມີຄ່າທີ່ສຸດຕໍ່ຊີວິດ, ນັ້ນກໍຄືເລືອດ ດ້ວຍຄວາມສະໝັກໃຈ ໂດຍບໍ່ຮຽກຮ້ອງສິ່ງຕອບແທນໃດໆ ເພື່ອຊ່ວຍເຫຼືອຊີວິດເພື່ອນມະນຸດດ້ວຍກັນ. ທ່ານໄດ້ເນັ້ນໜັກວ່າ ໃນແຕ່ລະປີ ເລືອດ ແລະ ຜະລິດຕະພັນເລືອດທີ່ປອດໄພ ແມ່ນມີຄວາມຈຳເປັນຢ່າງຍິ່ງ ເພາະສາມາດຊ່ວຍຊີວິດຜູ້ເຈັບເປັນໄດ້ເປັນຈຳນວນຫຼວງຫຼາຍ, ເປັນຕົ້ນແມ່ນແມ່ຍິງທີ່ຕົກເລືອດຫຼັງເກີດລູກ, ເດັກນ້ອຍທີ່ມີພາວະເລືອດຈາງຂັ້ນຮ້າຍແຮງ, ຄົນເຈັບຟອກໄຂຫຼັງ, ມະເຮັງເມັດເລືອດ, ຕະຫຼອດຮອດຜູ້ປະສົບອຸບັດຕິເຫດສຸກເສີນ ແລະ ຜູ້ປ່ວຍທີ່ຕ້ອງການຮັບການຜ່າຕັດ. ຂະບວນການເຄື່ອນໄຫວຄັ້ງນີ້ ມີຜູ້ເຂົ້າຮ່ວມທັງໝົດ 72 ຄົນ, ເປັນເພດຍິງ 42 ຄົນ, ໃນນັ້ນມີຜູ້ສະໝັກໃຈບໍລິຈາກເລືອດຕົວຈິງທັງໝົດ 16 ຄົນ, ເປັນເພດຍິງ 10 ຄົນ. ພ້ອມນີ້ຍັງໄດ້ມອບເບີຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນໃນການບໍລິຈາກເລືອດດ້ວຍຄວາມສະໝັກໃຈ ໂດຍບໍ່ຮຽກຮ້ອງສິ່ງຕອບແທນໃດໆ ເພື່ອຊ່ວຍເຫຼືອເພື່ອນມະນຸດໃນສັງຄົມມາແລ້ວຫຼາຍຄັ້ງ ເພື່ອເປັນການຍົກຍ້ອງສັນລະເສີນ ແລະ ເປັນແບບຢ່າງທີ່ດີໃຫ້ແກ່ສັງຄົມອີກດ້ວຍ. ເມືອງພຽງ ແຂວງໄຊຍະບູລີ ປາຖະກະຖາວັນສາທາລະນະສຸກ ຫຼື ວັນແພດລາວຄົບຮອບ 61 ປີ 18 ມິຖຸນາ 1965 ເຖິງ 18 ມິຖຸນາ 2026. ພິທີດັ່ງກ່າວໄດ້ຈັດຂຶ້ນໂດຍການເປັນກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ເສນ ພັນລັກ ກຳມະການພັກແຂວງ, ເລຂາພັກເມືອງເມືອງພຽງ. ເຂົ້າຮ່ວມໃນພິທີມີບັນດາ ຄະນະນຳຂອງເມືອງ, ພະນັກງານຫຼັກແຫຼ່ງ, ທະຫານ, ຕຳຫຼວດ, ພະນັກງານອາວຸໂສບຳນານ, ພະນັກງານແພດໝໍ, ຄະນະພັດທະນາຕາແສງ ແລະ ນາຍບ້ານເທດສະບານເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ເສນ ພັນລັກ ເລຂາພັກເມືອງເມືອງພຽງ ໄດ້ໃຫ້ກຽດຂຶ້ນປາຖະກະຖາ ເນື່ອງໃນໂອກາດວັນສາທາລະນະສຸກຄົບຮອບ 61 ປີ, ເຊິ່ງທ່ານໄດ້ຫວນຄືນມູນເຊື້ອ ແລະ ປະຫວັດຄວາມເປັນມາອັນສຳຄັນ ທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວ ໄດ້ຮ່ວມກັນພັດທະນາວຽກງານສາທາລະນະສຸກ. ພ້ອມດຽວກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຄະນະພັກ, ອົງການປົກຄອງເມືອງ ແລະ ພະນັກງານແພດໝໍທຸກທົ່ວໜ້າ ຈົ່ງເພີ່ມທະວີຄວາມຮັບຜິດຊອບ, ເອົາໃຈໃສ່ປະຕິບັດກົດໝາຍ, ນິຕິກຳທີ່ກ່ຽວຂ້ອງກັບຂະແໜງການສາທາລະນະສຸກ, ໂດຍສະເພາະກົດໝາຍວ່າດ້ວຍການປິ່ນປົວ, ເພື່ອຍົກສູງຈັນຍາບັນທາງດ້ານວິຊາຊີບ ແລະ ຮັບປະກັນໃຫ້ປະຊາຊົນມີສຸຂະພາບສົມບູນດີທຸກຖ້ວນໜ້າ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້ ຍັງໄດ້ມອບຂອງຂວັນໃຫ້ແກ່ປະທານ ແລະ ພະນັກງານອະດີດການນຳຫ້ອງການສາທາລະນະສຸກ ເພື່ອສະແດງເຖິງຄວາມຮູ້ບຸນຄຸນ ແລະ ຍ້ອງຍໍສັນລະເສີນຜົນງານໃນອະດີດທີ່ໄດ້ອຸທິດຕົນໃນຂະແໜງການແພດໃນໄລຍະຜ່ານມາ. ຕອນທ້າຍຂອງພິທີ, ປະທານ ແລະ ບັນດາຜູ້ເຂົ້າຮ່ວມທັງໝົດ ຍັງໄດ້ຮ່ວມກິດຈະກຳກວດສຸຂະພາບ ແລະ ຮ່ວມກັນເດີນຂະບວນຍ່າງເພື່ອສຸຂະພາບ ເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນສຳຄັນດັ່ງກ່າວ ໃຫ້ມີຄວາມໝາຍຄວາມສຳຄັນ ແລະ ມີຂະບວນການຟົດຟື້ນຕື່ມອີກ. ປະທານສະພາປະຊາຊົນແຂວງຫຼວງພະບາງ ເຜີຍແຜ່ຜົນສຳເລັດກອງປະຊຸມ ແລະ ຮັບຟັງຄຳສະເໜີຂອງປະຊາຊົນ. ໂອກາດນີ້ ທ່ານ ສຸກນະວັນ ພັນຈັກຂັນ ກຳມະການພັກແຂວງ, ເລຂາບໍລິຫານງານພັກ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊຽງເງິນ ໄດ້ລາຍງານວ່າ ການຈັດຕັ້ງປະຕິບັດວຽກງານຮອບດ້ານ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ 2026 ຂອງເມືອງຊຽງເງິນ, ຄະນະບໍລິຫານງານພັກເມືອງໄດ້ເອົາໃຈໃສ່ຊີ້ນຳນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ, ຍົກສູງຄວາມສາມາດນຳພາຂອງອົງຄະນະພັກ, ພັດທະນາກະສິກຳ ຕິດພັນກັບການທ່ອງທ່ຽວ, ບືນຕົວຂຶ້ນກຸ້ມຕົນເອງທາງດ້ານງົບປະມານ, ສູ້ຊົນກ້າວຂຶ້ນເປັນເມືອງເຂັ້ມແຂງຮອບດ້ານ. ທົ່ວເມືອງມີບ້ານທັງໝົດ 49 ບ້ານ, ພົນລະເມືອງ 34,323 ຄົນ, ຍິງ 16,854 ຄົນ ແລະ ມີແຜນກຳນົດສ້າງຕັ້ງສີ່ຕາແສງ. ພ້ອມນັ້ນ, ທ່ານໄດ້ມີຄຳສະເໜີໃຫ້ການນຳແຂວງຊ່ວຍຊຸກຍູ້ບັນຫາ, ໃຫ້ຂັ້ນເທິງຊ່ວຍຜັກດັນໃຫ້ຜູ້ປະກອບການທີ່ເຂົ້າມາລົງທຶນຢູ່ພາຍໃນເມືອງ ກ່ຽວກັບການກໍ່ສ້າງພື້ນຖານໂຄງລ່າງ ໃຫ້ໄດ້ຮັບການຈັດຕັ້ງປະຕິບັດໂດຍໄວ, ເປັນຕົ້ນ ໂຄງການປັບປຸງ ແລະ ກໍ່ສ້າງເສັ້ນທາງເລກທີ 13 ເໜືອ ໄລຍະທາງແຕ່ສາມແຍກບ້ານກົກງິ້ວ ຫາສາມແຍກບ້ານປາກແວດ ຫາສາມັກຄີໄຊ. ໂຄງການກໍ່ສ້າງ ແລະ ປັບປຸງເສັ້ນທາງແຕ່ບ້ານຊຽງເງິນ ເຂົ້າຫາບ້ານດອນໂມ ທີ່ຜ່ານມາແມ່ນໄດ້ຮັບການປະມູນສຳເລັດແລ້ວ, ແຕ່ຍັງບໍ່ທັນໄດ້ຮັບການຈັດຕັ້ງປະຕິບັດ. ໂຄງການກໍ່ສ້າງຕາຂ່າຍໄຟຟ້າ 22 ກິໂລໂວນ ແລະ ຕິດຕັ້ງໝໍ້ແປງເຂົ້າບ້ານຫ້ວຍຝາຍ ແກ່ຍາວມາເປັນເວລາ 2 ປີກວ່າແລ້ວ ແລະ ສະເໜີຂັ້ນເທິງຊ່ວຍປະສານກັບພາກສ່ວນກ່ຽວຂ້ອງ ລົງຕິດຕັ້ງເສົາສັນຍານໂທລະສັບໃຫ້ກັບບັນດາບ້ານທີ່ຍັງບໍ່ທັນມີສັນຍານ ຈຳນວນເກົ້າບ້ານ. ໃນການເຄື່ອນໄຫວຄັ້ງນີ້, ບັນດາພະແນກການຂອງແຂວງໄດ້ຜັດປ່ຽນກັນຂຶ້ນມີຄຳເຫັນ, ອະທິບາຍ, ຊີ້ແຈງ, ເຜີຍແຜ່ຂໍ້ຫ້າມຂອງແຈ້ງການ ຕໍ່ກັບວຽກງານວິຊາສະເພາະຂອງແຕ່ລະພະແນກການໃຫ້ກັບຜູ້ເຂົ້າຮ່ວມໄດ້ຮັບຮູ້ເຂົ້າໃຈ. ໂອກາດນີ້, ທ່ານ ບຸນເຫຼືອ ມະນີວົງ ໄດ້ກ່າວຂອບໃຈ ທີ່ຜູ້ມີສິດເລືອກຕັ້ງເລືອກເອົາສະມາຊິກຊຸດນີ້ ເປັນຕົວແທນຂອງຕົນເຂົ້າໃນວຽກງານສະພາ ທີ່ເປັນຕົວແທນປົກປ້ອງສິດ ແລະ ເຜີຍແຜ່ເນື້ອໃນຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ພ້ອມທັງເປີດໂອກາດໃຫ້ຜູ້ເຂົ້າຮ່ວມມີຄຳເຫັນ, ຄຳສະເໜີຕໍ່ກັບບັນຫາປາກົດການຫຍໍ້ທໍ້, ຂໍ້ສະດວກ, ຂໍ້ຫຍຸ້ງຍາກ ທີ່ຕິດພັນກັບການດຳລົງຊີວິດຂອງປະຊາຊົນ ເພື່ອນຳສະເໜີຕໍ່ຂັ້ນເທິງ ແລະ ປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ຄົ້ນຄວ້າພິຈາລະນາ ແກ້ໄຂຕາມຄວາມເໝາະສົມ ແລະ ຖືກຕ້ອງຕາມລະບຽບການ. ແຂວ ວງຄຳມ່ວນໄດ້ມີການຈັດກອງປະຊຸມຄະນະກຳມະການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງຂັ້ນແຂວງ. ໂດຍການເປັນປະທານຂອງທ່ານ ໝັ້ນຍືນ ກິນສະໝອນ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ. ຈຸດປະສົງໃນການດຳເນີນກອງປະຊຸມ ແມ່ນເພື່ອສະຫຼຸບຕີລາຄາຄືນຜົນການຈັດຕັ້ງປະຕິບັດວຽກອຳນວຍຄວາມສະດວກທາງດ້ານການຄ້າ ປະຈຳປີ 2025 ແລະ 6 ເດືອນຕົ້ນປີ 2026 ພ້ອມທັງກຳນົດທິດທາງແຜນການໃນ 6 ເດືອນທ້າຍປີ 2026 ແລະ ໄດ້ຮັບຟັງການຜ່ານຂໍ້ຕົກລົງກ່ຽວກັບການຈັດຕັ້ງເຄື່ອນໄຫວຂອງຄະນະກຳມະການອຳນວຍຄວາມສະດວກດ້ານການຄ້າ ແລະ ຂົນສົ່ງຂັ້ນແຂວງ. ໃນປີ 2025 ຜ່ານມາ, ການຈັດຕັ້ງປະຕິບັດຄຳສັ່ງເລກທີ 12/ນຍ ກ່ຽວກັບການກວດກາຕາມເສັ້ນທາງ ພົບວ່າທົ່ວແຂວງມີຈຸດກວດກາທັງໝົດ 17 ຈຸດ ແລະ ໃນປີ 2026 ໄດ້ເພີ່ມອີກໜຶ່ງຈຸດ ເປັນ 18 ຈຸດ. ສ່ວນວຽກງານດ້ານການຂົນສົ່ງ ໄດ້ອອກໃບອະນຸຍາດແລ່ນລົດ 936 ຄັນ, ອອກໃບດຳເນີນທຸລະກິດຂົນສົ່ງ 58 ບໍລິສັດ, ອອກໃບອະນຸຍາດຜ່ານແດນ 2,759 ຫົວ ແລະ ອອກປຶ້ມຕິດຕາມແລ່ນລົດ 723 ຫົວ. ນອກນັ້ນ, ຍັງໄດ້ຮ່ວມກອງປະຊຸມທາງໄກກັບກະຊວງ ແລະ ປະສານສົມທົບແກ້ໄຂບັນຫາການຂົນສົ່ງຂ້າມແດນຢ່າງຕໍ່ເນື່ອງ. ສຳລັບ 6 ເດືອນຕົ້ນປີ 2026 ຄະນະກຳມະການໄດ້ຈັດຫຼາຍກິດຈະກຳສຳຄັນ, ທັງໄດ້ປະຊຸມປຶກສາຫາລືກ່ຽວກັບການຈັດຕັ້ງຈຸດກວດກາຕາມເສັ້ນທາງ, ການຜັນຂະຫຍາຍແຜນດຳເນີນງານອຳນວຍຄວາມສະດວກທາງດ້ານການຄ້າ ແລະ ຂົນສົ່ງ 2025 ຫາ 2030, ການແກ້ໄຂບັນຫາອຸປະສັກໃນຂັ້ນຕອນການສົ່ງອອກ ແລະ ການປັບປຸງກົນໄກການປະສານງານກັບພາກສ່ວນຕ່າງໆ. ສຳລັບແຜນວຽກໃນ 6 ເດືອນທ້າຍປີ 2026 ແມ່ນຈະສຸມໃສ່ການສັງລວມ ແລະ ແກ້ໄຂບັນຫາທີ່ເກີດຂຶ້ນຕົວຈິງ, ປັບປຸງນະໂຍບາຍ ແລະ ນິຕິກຳໃຫ້ທັນສະໄໝ, ສືບຕໍ່ເຜີຍແຜ່ກົດໝາຍ ແລະ ຂໍ້ກຳນົດຕ່າງໆ ໃຫ້ແກ່ຜູ້ປະກອບການ, ພ້ອມທັງປັບປຸງໂຄງລ່າງພື້ນຖານ ເຊັ່ນ ການສ້ອມແປງປ້າຍ ແລະ ເຄື່ອງໝາຍຈະລາຈອນ, ລວມທັງການສ້າງຈຸດພັກລົດຂົນສົ່ງຢ່າງໜ້ອຍໜຶ່ງຈຸດ ຕາມເສັ້ນທາງຫຼວງເລກທີ 12 ເພື່ອຮອງຮັບການຂົນສົ່ງ ແລະ ຍົກສູງປະສິດທິຜົນການອຳນວຍຄວາມສະດວກດ້ານການຄ້າ ແລະ ຂົນສົ່ງໃນແຂວງຄຳມ່ວນໃຫ້ດີຂຶ້ນ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.